ທາງລູກນິວເນາະ ໃຫ້ຄ່ານ້ຳມູກນ້ຳມັນມາ 300 ບາດພີ່ນ້ອງເອີຍ ແລ້ວກໍແບ່ງໃຫ້ນ້ອງນ້ອຍ 300 ບາດພີ່ນ້ອງເນາະ. ກໍຂໍຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ໃຈດີຈາກຝັ່ງໄທຫຼາຍໆ ເພິ່ນຝາກມາກໍເປັນຮອບທີສອງແລ້ວ. ຮອບແລກກໍ 1,500 ຮອບທີສອງ 2,000 ພີ່ນ້ອງເອີຍ. ບາດນີ້ທາງອ້າຍໃຫຍ່ເພິ່ນກະແບ່ງໃຫ້ບ່າວນິວ 500 ບາດພີ່ນ້ອງເອີຍ ຄ່ານ້ຳມູກນ້ຳມັນເນາະພີ່ນ້ອງເນາະ. ກໍຂໍຂອບຄຸນຂອບຄຸນເພິ່ນຫຼາຍໆເດີເນາະ. ແລ້ວກໍຈຳນວນອີກ 1,500 ເນາະພີ່ນ້ອງເນາະ ແບ່ງເປັນສົມທົບຫ້ອງນ້ຳຫ້ອງໃນນ້ອງນ້ອຍວ່າຊັ້ນເນາະ. ກໍຖືວ່ານ້ອງນ້ອຍກໍໄດ້ຮັບໂຊກສອງຊ້ອນເລີຍມື້ນີ້ພີ່ນ້ອງເອີຍ ເປັນໂຊກໃຫຍ່ລົ້ນທັບເລີຍແຫຼະພີ່ນ້ອງເອີຍເນາະ ສອງຊ້ອນ. ຄັນແມ່ນເປັນໄປໄດ້ກໍຈະປ່ຽນມືສອງໄປແລ້ວ ລາຄາມັນຖືກແດ່ພີ່ນ້ອງເອີຍ. ແຕ່ວ່າເລື່ອງຄົງທົນນີ້ກໍສູ້ມືໜຶ່ງບໍ່ໄດ້ແຫຼະ. ດຽວລອເບິ່ງກ່ອນ ແປງລົດແປງລາງກ່ອນ ໃຫ້ມັນແລ້ວ ແລ້ວຈຶ່ງຊິໄປວຽກຕໍ່ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດທຸກຜູ້ທຸກຄົນເດີພີ່ນ້ອງເດີເນາະ. ມາພົບມາພໍ້ກັນຢູ່ເທິງລົດເທິງລາງເດີພີ່ນ້ອງເດີເນາະ. ຍັງບໍ່ໄດ້ໄປຮອດໃສຢູ່ ບ່າວນິວກໍໄດ້ພີ່ນ້ອງເອີຍ. ກຳລັງພີ່ນ້ອງເອີຍເນາະ ກຳລັງເດີນທາງເຂົ້າໃນເມືອງພີ່ນ້ອງເອີຍ. ກຳລັງເດີນທາງເຂົ້າໃນເມືອງເດີພີ່ນ້ອງເດີເນາະ. ໃຊ້ແປງມຸມກ້ອງກ່ອນຈັກເລັກຈັກໜ້ອຍ. ຊິເດີນທາງເຂົ້າໄປປ່ຽນຢາງລົດພີ່ນ້ອງເອີຍ. ພໍດີວ່າຢືມເງິນແມ່ 6,000 ບາດພີ່ນ້ອງເອີຍ. ຊິໄປປ່ຽນຢາງລົດກ່ອນ ຊິໄປປ່ຽນຢາງລົດຢູ່ໃນເມືອງພຸ້ນແຫຼະພີ່ນ້ອງເອີຍເນາະ. ຈັກຊິເສັ້ນເທົ່າໃດ ຕາມບ່າວນິວຖາມຢູ່ໃນເຊໂນນະ ເສັ້ນໜຶ່ງ 4,500 ເນາະພີ່ນ້ອງເອີຍ. ເປັນມືໜຶ່ງເດີພີ່ນ້ອງເດີເນາະ ວ່າຢາກໃສ່ຢາງມືໜຶ່ງວ່າຊັ້ນ ມັນຈັ່ງຊິໄດ້ທົນໆແດ່. ແຕ່ກໍລອງເບິ່ງກ່ອນ ໄປທາງໜ້າກ່ອນວ່າມັນຊິລາຄາສ່ຳໃດນະພີ່ນ້ອງເອີຍ. ຈັກເງິນຊິພໍບໍ່ ຫຼືບໍ່ພໍ ຢືມແມ່ມາ 6,000 ບາດ ພີ່ນ້ອງເອີຍ. ມີແຕ່ຢືມກັບຢືມພີ່ນ້ອງເອີຍ. ເງິນຄ່າໂຄສະນາກໍຈັກບໍ່ໄດ້ຫຼາຍພີ່ນ້ອງເອີຍເນາະ. ໄດ້ເຕີມນ້ຳມັນເຕັມຖັງ 3-4 ບາດກໍໝົດແຫຼະ. ເມື່ອຍພີ່ນ້ອງເອີຍ. ມາບັດນີ້ລົດຢາງລົດບວມຊ້ຳບາດນີ້ພີ່ນ້ອງເອີຍ. ຈັກຊິເຮັດແນວໃດ ແກ່ງລຸຍໆໆໆຢູ່ພຸ້ນ. ຂີ່ບໍ່ໄດ້ແຮງໃດ໋ພີ່ນ້ອງເອີຍເນາະ. ບັດນີ້ຂີ່ມີແຕ່ 50 ກິໂລແມັດຕໍ່ຊົ່ວໂມງນີ້ໄດ໋ ເພາະວ່າຂີ່ແຮງບໍ່ໄດ້ ມັນຍ້ອນ ມັນດຶບໆໆໆໆຫັ້ນນະ. ກໍເລີຍວ່າຂີ່ຊ້າ ເພື່ອຊິຮອດບໍ່ແມ່ນງ່າຍອີກພີ່ນ້ອງເອີຍ. ວ່າຢາກໄປຢ້ຽມນ້ອງສາຍຟ້າກໍຈັກຊິທັນຫຼືບໍ່. ນ້ອງສາຍຟ້າກໍຢູ່ຜູ້ດຽວ ອີ່ຕົນເພິ່ນພີ່ນ້ອງເອີຍ ໄປຢ້ຽມເພິ່ນກ່ອນ. ແລ້ວກະທາງບ່າວລີມອບໝາຍງານໃຫ້ເນາະພີ່ນ້ອງເນາະ ເລື່ອງສາຍຟືນສາຍໄຟ. ບັດນີ້ຊິເຂົ້າໄປຕັດໄຟເຮືອນນ້ອງສາຍຟ້າກ່ອນ ເພາະວ່າເຮືອນນ້ອງເພິ່ນນັ້ນກະເປັນໄຟວັດນະພີ່ນ້ອງເອີຍເນາະ. ທາງນາຍບ້ານເພິ່ນກະບໍ່ຢາກອັນນັ້ນປານໃດເນາະ ຄືພີ່ນ້ອງຮູ້ຫັ້ນແຫຼະ ແຕ່ແລກໆ ແຕ່ຕົ້ນໆມາ ມັນເປັນແນວໃດເນາະພີ່ນ້ອງເນາະ. ພີ່ນ້ອງກໍອາດຊິຮູ້ຢູ່ ກໍເລີຍວ່າເຮົາແລ້ວວຽກແລ້ວນະ ເຮັດເຮືອນເຮັດຫຍັງກໍແລ້ວແລ້ວເນາະພີ່ນ້ອງເນາະ. ເຮົາກໍເລີຍວ່າຊິໄປຕັດອອກຊະ ໄປກູ້ມາມ້ຽນເນາະພີ່ນ້ອງເນາະ ກູ້ສາຍໄຟມາມ້ຽນ ເພາະວ່າຢ້ານເພິ່ນຕິເພິ່ນເຕືອນເນາະພີ່ນ້ອງເນາະ ມັນຊິຍາກໄປໃຫຍ່ອີກ. ອ້າວ ເປັນຫຍັງແລ້ວແຫຼະ ຄືຍັງບໍ່ຖອດຢູ່ ເພິ່ນວ່ານະ. ເສຍດາຍນະ ບ່າວນິວກໍໄດ້ເນາະ ເຮືອນສາຍຟ້າຫຼັງບັກງາມໆ ພີ່ນ້ອງເອີຍ ແຕ່ບໍ່ມີໄຟຟ້ານະ. ຫຼືວ່າໃຊ້ລະບົບໂຊລາເຊວກໍໄດ້ພີ່ນ້ອງເອີຍເນາະ ໃຊ້ລະບົບແບບວ່າແຜ່ນໃຫຍ່ເລີຍນະ ແຜ່ນໃຫຍ່ເລີຍ ມີແຜ່ນໃຫຍ່ໂຊລາເຊວສອງແຜ່ນ ມີວົງຈອນສາດ ແລ້ວກໍມີກ່ອງສຽບ ກ່ອງອັນຫຍັງເພິ່ນເອີ້ນ ປ່ຽນຈາກໄຟ 12 ໂວນເປັນ 220 ນະພີ່ນ້ອງເອີຍ. ກະມີໝໍ້ໄຟພີ່ນ້ອງເອີຍເນາະ ມັນກະໃຊ້ໄດ້ໝົດທຸກຢ່າງເລີຍແຫຼະ ດອກໄຟ ຈຳພວກດອກໄຟບໍ ຈຳພວກສາກໂທລະສັບບໍ ຈຳພວກພັດຫຼອກພັດລົມນີ້ໄດ້ໝົດພີ່ນ້ອງເອີຍເນາະ ເພາະວ່າມັນເປັນຊຸດໃຫຍ່ເດ້ ຈຳພວກໂຊລາເຊວນີ້ກະໄດ້ ແຕ່ລາຄາກະຄ່ອນຂ້າງສູງຢູ່ພີ່ນ້ອງເອີຍເນາະ ແພງຢູ່ 5-6,000 ບາດພຸ້ນຈັກ. ຄະແນນບໍ່ມີໄຟຟ້າກະມີໂຕນັ້ນກະຍັງດີອະພີ່ນ້ອງເອີຍເນາະ ໃຊ້ປະມານ 3 ປີນີ້ບໍ່ເພງ່າຍດອກ ເພາະວ່າຢູ່ນາປ້າບ່າວນິວໃຊ້ຢູ່ ພັດຫຼອກພັດລົມ ເປີດເພງນັ້ນນີ້ໄດ້ໝົດພີ່ນ້ອງເອີຍ ບໍ່ໄດ້ແຕ່ແອ ບໍ່ໄດ້ແຕ່ຕູ້ເຢັນ ໂທລະທັດນີ້ໄດ້ ໂທລະທັດນີ້ເຫຼືອໆເລີຍນະ ຈຳພວກໂຊລາເຊວກະໄດ້. ກັບມື້ນີ້ມີຂ່າວດີມາແດ່ພີ່ນ້ອງເອີຍເນາະ ມີຂ່າວດີສຳລັບນ້ອງນ້ອຍເນາະພີ່ນ້ອງເນາະ ມີຂ່າວດີມາຢູ່ພີ່ນ້ອງເອີຍ ດຽວຈັກໜ່ອຍບ່າວນິວຈັກຊິແຈ້ງເນາະພີ່ນ້ອງເນາະ ມີຂ່າວດີມາຢູ່ ແຕ່ວ່າຂ່າວດີຫຍັງນັ້ນກະຕ້ອງຕິດຕາມເບິ່ງເນາະພີ່ນ້ອງເນາະ. ຫາກມີຂ່າວດີມາແນ່ນອນມື້ນີ້ພີ່ນ້ອງເອີຍ ສອງຊ້ອນເລີຍ ຂ່າວດີສອງຊ້ອນພີ່ນ້ອງເອີຍ ຂ່າວດີສອງຊ້ອນ ນ້ອງນ້ອຍ ກະດີໃຈນຳຫຼາຍໆ ບ່າວນິວກະໄດ້ເນາະ. ມື້ນີ້ຄືວ່າໄດ້ຍິນບ່າວຍາວເພິ່ນແກ່ແຮ່ແກ່ຊາຍ ແກ່ບລັອກແກ່ປູນວ່າຊັ້ນ ເຂົ້າໄປເຮືອນນ້ອງນ້ອຍເນາະ ກະບ່າວນິວວ່າຊິຊື້ອັນນັ້ນເຂົ້າໄປຢູ່ພີ່ນ້ອງເອີຍ ປະຕູໃດ ວົງກົບກັບປະຕູກັບບານມັນນັ້ນແຫຼະພີ່ນ້ອງເອີຍ ຊິເອົາເປັນໝວດພລາສຕິກເອົາ ໝວດເຮືອນນ້ອງສາຍຟ້າຫັ້ນແຫຼະພີ່ນ້ອງເອີຍ ໝວດບ່າວລີຊື້ໄປຫັ້ນແຫຼະ. ບ່າວນິວຄິດວ່າມັນໂອເຄນະ ມັນຢູ່ກັບນ້ຳກັບໃນຫັ້ນນະພີ່ນ້ອງເອີຍ ກະເລີຍວ່າຊິເອົາແບບຈຳພວກນັ້ນນະ. ບໍ່ແມ່ນດ່ານຕຳຫຼວດອີກແລ້ວບໍທາງໜ້ານີ້ພີ່ນ້ອງເອີຍ. ອ້າຍຕຳຫຼວດນີ້ລັດຄູ່ມື້ທຸກເວັນ ຈົນບໍ່ມີເງິນເສຍແລ້ວບ່າວນິວກະໄດ້. ຫາກສ່ວນຫຼາຍເພິ່ນກະບໍ່ໄດ້ສູ່ໂບກດອກ ຫາກຈັກແລຮອບນີ້ໂບກໄປຈັກນີ້ ເສຍເງິນໃຫ້ເພິ່ນອີກໄປຈັກນີ້. ໂບກແລ້ວນີ້ເບິ່ງນີ້. ເອົາ ໂອເຄພີ່ນ້ອງເອີຍ ດຽວບ່າວນິວຂັບລົດເຂົ້າດ່ານກ່ອນ ຢ້ານເພິ່ນຕີເພິ່ນເຕືອນເນາະ ມັນຖ່າຍຄລິບຖ່າຍຫຍັງກະ ໂດຍ ພີ່ນ້ອງເອີຍ ຫຼຸດລອດມາໄດ້ເນາະ ເພາະວ່າເອກະສານລົດບ່າວນິວໄປເຮັດມາໃໝ່ກະຖືວ່າເກືອບຄົບພຸ້ນແຫຼະເນາະພີ່ນ້ອງເນາະ ກະມີແຕ່ໃຫ້ເພິ່ນຊຸກຍູ້ກັນໄປເນາະພີ່ນ້ອງເນາະ. ເພາະວ່າເພິ່ນກະເຮັດຕາມໜ້າທີ່ເພິ່ນພີ່ນ້ອງເອີຍ ກວດກາຄວາມປອດໄພບໍ ຫຼືຫຍັງ ເປັນດ່ານອັນຫຍັງ ເພິ່ນເຮັດຕາມໜ້າທີ່ເພິ່ນນັ້ນແຫຼະພີ່ນ້ອງເອີຍ. ວ່າຊິໄປເຮັດໃບຂັບຂີ່ກະຍັງບໍ່ເຮັດຢູ່ບາດນີ້ພີ່ນ້ອງເອີຍ ມີແຕ່ຂີ່ຢ່າງດຽວ. ໄປຢ່າງດຽວ. ໄປພີ່ນ້ອງເອີຍ ເດີນທາງຕໍ່ເນາະພີ່ນ້ອງເນາະ. ຕໍ່ ຈັກຊິເປັນແນວໃດແຫຼະ ປ່ຽນຢາງລົດເຮົາ ຈັກຊິລາຄາເທົ່າໃດ. ແຕ່ວ່າກ້າວເຂົ້າສູ່ເດືອນໜ້ານີ້ ຊິບໍ່ມີເງິນໄປອີກແລ້ວພີ່ນ້ອງເອີຍ. ປ່ຽນຢາງໝົດນີ້. ເອົາ ໂອເຄພີ່ນ້ອງເອີຍເນາະ ຈັ່ງໃດກະຢ່າມັນພີ່ນ້ອງເອີຍເນາະ ເຮົາໄດ້ໃຊ້ ເຮົາກະຕ້ອງໄດ້ປ່ຽນພີ່ນ້ອງເອີຍ ຕາມອາຍຸມັນ. ແຕ່ກີ້ບ່າວນິວປ່ຽນມາ ມັນກະເປັນມືສອງເດ້ ມັນກະເລີຍຢາກເພງ່າຍແດ່. ກັບມື້ນະໄປແກ່ບລັອກພີ່ນ້ອງເອີຍ ແກ່ບລັອກໃຫ້ນ້ອງນ້ອຍ ມັນໜັກເກີນ ໃສ່ໜັກເກີນ ແລ້ວກະມັນເປັນຢາງແບບວ່າ ມັນບໍ່ແມ່ນຢາງບັນທຸກຫັ້ນນະພີ່ນ້ອງເອີຍ ມັນເປັນຢາງແບບວ່າສາຍລຸຍ ແບບວ່າລຸຍຂີ້ຕົມນັ້ນນີ້ຫັ້ນນະ. ມັນລົດອັນນັ້ນ ບາດນີ້ມັນບວມ ບາດນີ້ມັນບໍ່ໄດ້ເຮັດມາໂດຍສະເພາະທີ່ວ່າໃຫ້ມັນແກ່ໜັກເດ້. ມັນກະເລີຍວ່າບວມ ກະຢ່າມັນແຫຼະພີ່ນ້ອງເອີຍ ເຮັດຈັ່ງໃດມັນເປັນແຫຼະ. ມີແຕ່ປ່ຽນໃໝ່ເທົ່ານັ້ນລະເນາະພີ່ນ້ອງເນາະ ມີແຕ່ເກັບໄວ້ເປັນຢາງສະກົວພີ່ນ້ອງເອີຍ ບາດນີ້. ຕ່ກໍຍັງບໍ່ໄດ້ເຄີຍຮົ່ວຈັກເທື່ອເດ້ພີ່ນ້ອງເອີຍ ແຕ່ມັນບວມ ມັນຍ້ອນນີ້. ຄັນແນມກ້ອງບາດນີ້ບໍ່ມີກັນສັ່ນນີ້ ພີ່ນ້ອງລາຍຕາເລີຍແຫຼະ. ໂອເຄພີ່ນ້ອງເອີຍ ດຽວໄປພົບໄປພໍ້ກັນຢູ່ໃນເມືອງພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ ໂດຍ. ເອົາ ໂອເຄພີ່ນ້ອງເອີຍ ກໍຍັງບໍ່ທັນໄດ້ຮອດໃສຢູ່ ແຕ່ກໍຊິມາແຈ້ງຂ່າວດີພີ່ນ້ອງກ່ອນເນາະພີ່ນ້ອງເນາະ. ຂ່າວດີກ້ອນແລກກໍເປັນຂ່າວດີຈາກຜູ້ໃຫຍ່ຝັ່ງໄທເນາະພີ່ນ້ອງເນາະ ຈຳນວນເງິນ 650 ບາດເດີພີ່ນ້ອງເດີເນາະ ເປັນຈຳນວນເງິນ 650 ບາດ. ເພິ່ນແບ່ງໃຫ້ບ່າວນິວ 300 ຄ່ານ້ຳມູກນ້ຳມັນວ່າຊັ້ນເນາະ ທາງແມ່ຮັກເພິ່ນພີ່ນ້ອງເອີຍ ແມ່ຮັກທາງຝັ່ງໄທເດີພີ່ນ້ອງເດີເນາະ. ແລ້ວກະທາງບ່າວນິວກໍຂໍຂອບມົກຂອບໃຈທາງແມ່ຮັກເພິ່ນຫຼາຍໆເດີເນາະ ຂອບມົກຂອບໃຈທາງແມ່ໃຫຍ່ໃຈດີຢູ່ທາງຝັ່ງໄທ ທີ່ວ່າສົງສານເມດຕາທາງລູກນິວເນາະ ໃຫ້ຄ່ານ້ຳມູກນ້ຳມັນມາ 300 ບາດພີ່ນ້ອງເອີຍ ແລ້ວກໍແບ່ງໃຫ້ນ້ອງນ້ອຍ 300 ບາດພີ່ນ້ອງເນາະ. ກໍຂໍຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ໃຈດີຈາກຝັ່ງໄທຫຼາຍໆເດີພີ່ນ້ອງເດີເນາະ. ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີແມ່ເດີພໍ່ເດີເນາະ ສາທຸ. ແລ້ວກໍມີອີກທ່ານໜຶ່ງເນາະພີ່ນ້ອງເນາະ ຈາກຝັ່ງໄທຄືເກົ່າຄືເດີມພີ່ນ້ອງເອີຍເນາະ ທາງພໍ່ໃຫຍ່ໃຈດີເພິ່ນເນາະພີ່ນ້ອງເນາະ ເພິ່ນຝາກມາກໍເປັນຮອບທີສອງແລ້ວ ຮອບແລກກໍ 1,500 ຮອບທີສອງ 2,000 ພີ່ນ້ອງເອີຍ. ບາດນີ້ທາງອ້າຍໃຫຍ່ເພິ່ນກະແບ່ງໃຫ້ບ່າວນິວ 500 ບາດພີ່ນ້ອງເອີຍ ຄ່ານ້ຳມູກນ້ຳມັນເນາະພີ່ນ້ອງເນາະ. ກໍຂໍຂອບຄຸນຂອບຄຸນເພິ່ນຫຼາຍໆເດີເນາະ. ແລ້ວກໍຈຳນວນອີກ 1,500 ເນາະພີ່ນ້ອງເນາະ ແບ່ງເປັນສົມທົບຫ້ອງນ້ຳຫ້ອງໃນນ້ອງນ້ອຍວ່າຊັ້ນເນາະ. ກໍຖືວ່ານ້ອງນ້ອຍກໍໄດ້ຮັບໂຊກສອງຊ້ອນເລີຍມື້ນີ້ພີ່ນ້ອງເອີຍ ເປັນໂຊກໃຫຍ່ລົ້ນທັບເລີຍແຫຼະພີ່ນ້ອງເອີຍເນາະ ສອງຊ້ອນສອງອັນນັ້ນເລີຍພີ່ນ້ອງເອີຍ. ດຽວທາງບ່າວນິວຊິໄປແຈ້ງຂ່າວດີເພິ່ນອີກເທື່ອໜຶ່ງເນາະພີ່ນ້ອງເນາະ ທາງນ້ອງນ້ອຍກໍໄດ້. ສຳລັບມື້ນີ້ກະມາແຈ້ງຂ່າວດີພໍ່ແມ່ພີ່ນ້ອງ FC ຕື່ມເນາະພີ່ນ້ອງເນາະ. ເງິນສົມທົບນ້ອງນ້ອຍກໍມີຢູ່ຈຳນວນ 1,800 ບາດເດີພີ່ນ້ອງເດີເນາະ. ອັນເງິນສົມທົບໃໝ່ເນາະພີ່ນ້ອງເນາະ ເງິນສົມທົບມາໃໝ່ ກະຖືວ່າເປັນຂ່າວດີຂ່າວໜຶ່ງເນາະພີ່ນ້ອງເນາະ ກັບນ້ອງນ້ອຍ ກະ ໂອ້ ງາມດີລົດພີ່ນ້ອງເອີຍ ສູນໂຄລາວ ສູນໂຟຕອນ. ກະເປັນຂ່າວດີລົ້ນທັບເພິ່ນເນາະພີ່ນ້ອງເນາະ ມື້ນີ້ ດີໃຈນຳຫຼາຍໆ. ບ່າວນິວກໍໄດ້ ໜ້າຈະແລ້ວຢູ່ດອກ ຫ້ອງນ້ຳນ້ອງນ້ອຍນີ້ ເບິ່ງຄັກໆແລ້ວ ພີ່ນ້ອງເອີຍ. ບັນຍາກາດກໍຮ້ອນພີ່ນ້ອງເອີຍເນາະ ມື້ນີ້ ຢູ່ທາງຝັ່ງໄທເປັນຈັ່ງໃດເດ້ເນາະ ຝັ່ງໄທເນາະ ຮ້ອນແລ້ວບໍ່ ຫຼືຍັງໜາວຢູ່? ທາງຕ່າງປະເທດນີ້ບໍ່ເວົ້າແລ້ວເນາະພີ່ນ້ອງເນາະ ຍັງຕິດລົບຢູ່ບໍ່ຈັກ ຫຼືວ່າແນວໃດ. ຝາກພໍ່ແມ່ພີ່ນ້ອງຄອມເມັນບອກຂ່າວບ່າວນິວແດ່ເດີພີ່ນ້ອງເດີເນາະ ພໍຊິໄດ້ໄປອ່ານພີ່ນ້ອງເອີຍ ພໍບໍ່ເຫງົາ. ວ່າງວຽກແລ້ວກໍບ່າວນິວພໍໄດ້ອ່ານຄອມເມັນຫັ້ນແຫຼະພີ່ນ້ອງເອີຍເນາະ ອ່ານໄປອ່ານມາ ກົດໃຈໃຫ້ ຫາກຕອບນີ້ຕອບບໍ່ທັນພີ່ນ້ອງເອີຍ ຕອບບໍ່ທັນ ຖືວ່າຫຼາຍແຮງ ມີແຕ່ອ່ານ ອ່ານ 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 ອ່ານໄປ ແລ້ວກໍກົດໃຈໃຫ້ພີ່ນ້ອງເອີຍ. ກໍໂອເຄແລ້ວເນາະພີ່ນ້ອງເນາະ ທາງບ່າວນິວກະດຽວເດີນທາງໄປຮ້ານເພິ່ນກ່ອນເນາະພີ່ນ້ອງເນາະ. ຜູ້ລົດຟອດເຕັມຢູ່ພີ່ນ້ອງເອີຍ ຢາກໄດ້ເດ້ຈັກຄັນເນາະ. ໂອ້ ມີປັນຍາຢູ່ບໍ່ແຫຼະ? ເອົາ ໂອເຄພີ່ນ້ອງເອີຍ ຍັງບໍ່ໄດ້ກິນເຂົ້າກິນນ້ຳຊ້ຳ ບ່າວນິວກໍໄດ້. ດຽວໄປຫາແວະກິນເຂົ້າກິນນ້ຳກ່ອນເນາະພີ່ນ້ອງເນາະ. ໂດຍ ໄປພີ່ນ້ອງເອີຍ ຮອດໃນເມືອງແລ້ວເດີພີ່ນ້ອງເດີເນາະ. ຄືວ່າອັນ ທາງນ້ອງແປ້ງເພິ່ນຈັກຢູ່ແຖວໃດເນາະພີ່ນ້ອງເນາະ ຍັງບໍ່ໄດ້ເຂົ້າໄປຢ້ຽມເບິ່ງເພິ່ນຢູ່. ທາງນ້ອງແປ້ງທີ່ວ່າຖືກສີ່ລຸມໜຶ່ງຫັ້ນນະພີ່ນ້ອງເອີຍ ສາມລຸມໜຶ່ງບໍ? ຂໍອະນຸຍາດພີ່ນ້ອງເອີຍ ກີ້ນີ້ຈາມ ຈັກຜູ້ໃດເວົ້າຂວັນບໍ່ເນາະພີ່ນ້ອງເນາະ. ໃສຮ້ານເພິ່ນຢູ່ໃສ? ກັບທາງເຮືອນນ້ອງແປ້ງ ນ້ອງແປ້ງກໍຈັກຢູ່ທາງໃດພີ່ນ້ອງເອີຍເນາະ. ອີ່ຕົ້ນຢູ່ທາງບ່າວນິວກໍໄດ້ ອີ່ຕົ້ນຜູ້ຖືກກະທຳ ແລ້ວກະອີ່ຕົ້ນຜູ້ທີ່ກະທຳຄວາມຜິດນັ້ນແຫຼະ ອີ່ຕົ້ນຢູ່ພີ່ນ້ອງເອີຍ. ອີ່ຕົ້ນພໍ່ແມ່ເພິ່ນເນາະ ເຫັນໄປຮອດແລ້ວກະໄຫ້ຮ້ອງທ້ອງແຕກພີ່ນ້ອງເອີຍ. ໂອ້ຍ ວ່າຊັ້ນເນາະ ເມື່ອຍນຳເດ. ຄືວ່າແຫຼະພີ່ນ້ອງເອີຍເນາະ ໄວລຸ້ນຄຶກຄະນອງ ບໍ່ວ່າແຕ່ໃຜພີ່ນ້ອງເອີຍ. ເອົາ ດຽວບ່າວນິວຢູເທີນລົດກ່ອນພີ່ນ້ອງເອີຍ. ພີ່ນ້ອງເອີຍ ມາເລືອກຢາງຢູ່ ເບິ່ງມືສອງກ່ອນ ລາຄາເທົ່າໃດ. ແຕ່ວ່າໂຕນີ້ຄັກຢູ່ພີ່ນ້ອງ ຄັກຢູ່ ເປັນຢາງມືສອງພີ່ນ້ອງເອີຍ. ມືໜຶ່ງ ເບິ່ງກ່ອນ ລາຄາມັນເທົ່າໃດເນາະພີ່ນ້ອງເນາະ. ຄັນແມ່ນເປັນໄປໄດ້ກໍຢາກປ່ຽນມືສອງໄປແລ້ວ ລາຄາມັນຖືກແດ່ພີ່ນ້ອງເອີຍ. ແຕ່ວ່າເລື່ອງຄົງທົນນີ້ກໍສູ້ມືໜຶ່ງບໍ່ໄດ້ແຫຼະ. ດຽວລອເບິ່ງກ່ອນເນາະພີ່ນ້ອງເນາະ. ໂດຍ ໄປ ດຽວກຳລັງຊິປ່ຽນພີ່ນ້ອງເອີຍ. ຢາງຍັງບັກຄັກໆ ບັກດີໆ ໜຶ່ງ ຫຼືວ່າບວມຊ້ຳພີ່ນ້ອງເອີຍ. ໂອ້ຍ ເມື່ອຍເດ້. ບາດນີ້ໄປໃຫ້ເພິ່ນເອົາໂຕໂຢໝົດນີ້ມາໃສ່ພີ່ນ້ອງເອີຍ. ໂຕໂຢຍີ່ປຸ່ນ ເປັນຢາງຍີ່ຫໍ້ດີເລີຍແຫຼະພີ່ນ້ອງເອີຍ. ໃຫ້ເພິ່ນເອົາມາໃສ່ໃຫ້ຢູ່. ເອົາ ພີ່ນ້ອງເອີຍເນາະ ທາງບ່າວນິວກໍຊິຂໍໂຕຈົບຄລິບໄວ້ກ່ອນພຽງສ່ຳນີ້ແຫຼະເດີພີ່ນ້ອງເດີເນາະ. ດຽວບ່າວນິວແປງລົດແປງລາງກ່ອນ ໃຫ້ມັນແລ້ວແລ້ວຈຶ່ງຊິໄປວຽກຕໍ່ພີ່ນ້ອງເອີຍເນາະ. ແມັກລາວກໍສຳລາບຢູ່. ໂຕນີ້ງາມເດ້ພີ່ນ້ອງເອີຍ. ຄັກອີ່ຫຼີນີ້ ຊ່ຳຊິລຸຍນີ້. ໂຕ ມີແຕ່ໂຕງາມໆ ພີ່ນ້ອງເອີຍ ຍົວະໃຫ້ຄົນຢາກໄດ້. ຂອບ 20. ໂອ້ ຖ່າຍໄປຍົວະບ່າວບຸນກ່ອນພີ່ນ້ອງເອີຍ. ບ່າວບຸນຢາກໄດ້ເດ້ນີ້ ຂອບ 20 ອີຊູຊູຂ້າງໃນ. ໂອ້ ຖືກໃຈເພິ່ນເດ້ນີ້ເນາະພີ່ນ້ອງເນາະ. ດຽວຖ່າຍໄປຍົວະບ່າວບຸນກ່ອນ. ເອົາ ໂດຍໆ ພີ່ນ້ອງເອີຍ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆ ລວຍໆ ເດີພີ່ນ້ອງເດີ.